ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອິມານິ ມະຍັງ ພັນເຕ ປິນດິປາຕານິ ຕິຈີວະຣານິ ສະປະລິວາຣານິ ບັງສຸກຸລະ ພິກຂຸສັງຄັດສະ ໂອໂນຊະຍາມະ. ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ບັງສຸກຸລານິ ຕິຈີວະຣານິ ສະປະລິວາຣານິ ປະຕິຄັນຫາຕຸ ອັມຫາກັນເຈວະ ມາຕາປິຕຸ ອາທິນນັນຈະ ຍາຕະການັງ ກາລະກະຕານັງ ທີຄະຣັດຕັງ ຫິຕາຍະ ສຸຂາຍະ. ຂ້າແຕ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ໝາຍມີ ຄອບຄົວ ຊະນະນິກອນ ຄອບຄົວ ດົງລາດ ພ້ອມດ້ວຍ ແມ່ອອກ ເພັດສະໝອນ ຊະນະນິກອນ ແລະ ຍາດຕິພີ່ນ້ອງ ຂໍນ້ອມຖວາຍເຄື່ອງບັງສຸກຸນທັງຫຼາຍເຫຼົ່ານີ້ແກ່ພະສົງ. ຂໍພະສົງຈົ່ງຮັບເພື່ອປະໂຫຍດ ແລະ ຄວາມສຸກແກ່ພວກຂ້ານ້ອຍທັງຫຼາຍ ພ້ອມຄອບຄົວ ຕະຫຼອດການນານເທີ້ນ. ອີກປະການໜຶ່ງ, ພວກຂ້ານ້ອຍທັງຫຼາຍ ຂໍອຸທິດບຸນກຸສົນອັນເກີດຂຶ້ນນີ້ ໄປໃຫ້ແກ່ທ່ານ ລ້ຽງໄພບຸນ ຊະນະນິກອນ ຍາພໍ່ຄຳແດງ ຊະນະນິກອນ ແລະ ພັນລະຍາ, ຍາພໍ່ສຸກັນ ຫຼວງລາດ ແລະ ພັນລະຍາ, ແມ່ເຊຍ ມາດາມ ຊຳຊົງຍົກ ວັນເພັງ ພຸດທະເສນ ວັນເພັງ ສົມສະໜຸກ ວັນນາລີ ວົງພະຈັນ ມາດາມ ສຸດທະເສີມ ລັດຕະນະວັນ ມາເດໂມແຊນ ນາຕາຊາ ຊະນະນິກອນ ຕະຫຼອດເຖິງຍາດຕິພີ່ນ້ອງ ທີ່ໄດ້ລ່ວງລັບໄປແລ້ວ, ຂໍໃຫ້ພວກເພິ່ນຈົ່ງໄດ້ມາໂມທະນາສາທຸການ ນ້ອມຮັບເອົາເຄື່ອງເຫຼົ່ານີ້ເໝືອນດັ່ງຕົນໄດ້ກະທຳເອງນັ້ນເທີ້ນ. ຖ້າຫາກວ່າທ່ານໃດຍັງຕົກທຸກ, ຂໍໃຫ້ພົ້ນຈາກທຸກ, ຖ້າເຖິງສຸກແລ້ວ, ຂໍໃຫ້ມີຄວາມສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ນິບພານນັ້ນແດ່ກໍຂ້າເທີ້ນ. ສາທຸ ສາທຸ ສາທຸ. ຕັ້ງໃຈເດີ ບັດນີ້ພະສົງເຈົ້າຈະໄດ້ສູດສັດບັງສະກຸນ ຊຶ່ງມີຜ້າໄຕຈີວອນ ພ້ອມດ້ວຍຖົງອັດຖະບໍລິຂານທັງຫຼາຍເຫຼົ່ານີ້ ໄປຮອດໄປເຖິງແກ່ຜູ້ມີພະຄຸນທີ່ໄດ້ລ່ວງລັບດັບຂັນໄປແລ້ວນັ້ນ ຄືມີທ່ານ ວຽງໄພບຸນ ຊະນະນິກອນ, ຍາທ່ານ ຄຳແດງ ຊະນະນິກອນ ພ້ອມດ້ວຍພັນລະຍາ, ຍາພໍ່ ສຸກັນ ຫຼວງລາດ ພ້ອມດ້ວຍພັນລະຍາ, ມາເຊີ ມາດາມ ຊຳຊົງຍົກ, ທ່ານ ວັນເພັງ ພຸດທະເສນ ປອກເສນ, ທ່ານ ວັນເພັງ ສົມສະໜຸກ, ແມ່ອອກ ວັນນາລີ ວົງພະຈັນ, ຍາແມ່ອອກ ສຸດທະເສີມ ລັດຕະນະວັນ, ແມ່ອອກ ນາຕາຊາ ຊະນະນິກອນ ທັງຫຼາຍເຫຼົ່ານີ້ທີ່ໄດ້ກ່າວນາມມານີ້ ກໍຂໍໃຫ້ເຊີນດວງວິນຍານຂອງພວກທ່ານທັງຫຼາຍ ຈົ່ງໄດ້ມາຮັບເອົາສ່ວນບຸນສ່ວນກຸສົນທີ່ພະສົງເຈົ້າຈະໄດ້ສູດສັດບັງສະກຸນນີ້ ຄືມີຜ້າໄຕຈີວອນ, ຜ້າໄຕຈີວອນເປັນຂອງສົງ ເຮົາຈະໄດ້ແລກປ່ຽນເປັນເຄື່ອງນຸ່ງເຄື່ອງໃຊ້ທີ່ຢູ່ອາໄສ ຢູກຢານານາ ເຂົ້າປານານ້ຳໃຫ້ຜູ້ມີພະຄຸນໃຫ້ເພິ່ນມາຮັບເອົາສ່ວນບຸນສ່ວນກຸສົນ. ຕໍ່ໄປຂໍເຊີນພວກທ່ານທັງຫຼາຍຈົ່ງພາກັນຕັ້ງໃຈຟັງທຳເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ເຍ ເກຈິ ກຸສະລາ ທຳມາ ສັບເພ ເຕ ກຸສະລະມູລາ ເຍ ມູລາ ເຍວະ ຄະນາ ກຸສະລະມູເລນະ ເອກະມູລາ ສັບເພ ເຕ ທຳມາ ກຸສະລາ ເຫຕຸປັດຈະໂຍ ອາຣັມມະນະປັດຈະໂຍ ອະທິປະຕິປັດຈະໂຍ ອະນັນຕະລະປັດຈະໂຍ ສະມະນັນຕະລະປັດຈະໂຍ ສະຫະຈາຕະປັດຈະໂຍ ອັນຍະມັນຍະປັດຈະໂຍ ນິດສະຍະປັດຈະໂຍ ອຸປະນິດສະຍະປັດຈະໂຍ ປຸເລສະຕະປັດຈະໂຍ ປັດສາສະຕະປັດຈະໂຍ ອາເສວະນະປັດຈະໂຍ ກຳມະປັດຈະໂຍ ວິປາກະປັດຈະໂຍ ອາຫາລະປັດຈະໂຍ ອິນທະລິຍະປັດຈະໂຍ ຊານະປັດຈະໂຍ ມັກກະປັດຈະໂຍ ສຳປະຍຸດຕະປັດຈະໂຍ ວິປະຍຸດຕະປັດຈະໂຍ ອັດຖິປັດຈະໂຍ ນັດຖິປັດຈະໂຍ ວິກະຕະປັດຈະໂຍ ອະວິກະຕະປັດຈະໂຍ ອະນິດຈາ ວະຕະ ສັງຂາລາ ອຸປາທະວະຍະທຳມິໂນ ອຸປະຈິດຕະວາ ນິລຸດສັນຕິ ເຕສັງ ວຸປະສະໂມ ສຸໂຂ ອະນິດຈາ ວະຕະ ສັງຂາລາ ອຸປາທະວະຍະທຳມິໂນ ອຸປະຈິດຕະວາ ນິລຸດສັນຕິ ເຕສັງ ວຸປະສະໂມ ສຸໂຂ ອະນິດຈາ ວະຕະ ສັງຂາລາ ອຸປາທະວະຍະທຳມິໂນ ອຸປະຈິດຕະວາ ນິລຸດສັນຕິ ເຕສັງ ວຸປະສະໂມ ສຸໂຂ ສັບເພ ສັດຕາ ມະຣັນຕິຈາ ມະລິງສຸຈາ ມະລິດສາເລ ຕັດເທວາຫັງ ມະລິດສາມິ ນັດຖິເມ ເອຕະ ສັງສະໂຍ. ມະຕະກະພັດຕານິ ສະປະລິວາຣານິ ປະຕິຄັນຫາຕຸ ອາມຫາກັນເຈວະ ມາຕາປິຕຸ ອາທິນນັນຈະ ຍາຕະການັງ ກາລະກະຕານັງ ທີຄະຣັດຕັງ ຫິຕາຍະ ສຸຂາຍະ. ຂ້າແຕ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ມານີ້ ຄອບຄົວ ເພັດສະໝອນ ສະນານິກອນ ຍາດຕິພີ່ນ້ອງ ພ້ອມດ້ວຍຄອບຄົວ ຫຼວງລາ ຂໍນ້ອມຖວາຍ ມະຕະກະພັດ ພ້ອມເຄື່ອງບໍລິວານທັງຫຼາຍເຫຼົ່ານີ້ແກ່ພະສົງ. ຂໍພະສົງຈົ່ງຮັບເຄື່ອງທັງຫຼາຍເຫຼົ່ານີ້ ເພື່ອປະໂຫຍດ ແລະ ຄວາມສຸກແກ່ພວກຂ້ານ້ອຍທັງຫຼາຍ ຂອງຄອບຄົວ ແກ່ຮ່າງກາຍ. ຖ້າຫາກວ່າທ່ານໃດຍັງມີທຸກ ຂໍໃຫ້ພົ້ນຈາກທຸກ. ຖ້າເຖິງສຸກແລ້ວ ຂໍໃຫ້ມີຄວາມສຸກຍິ່ງໆຂຶ້ນໄປ ນັບຕໍ່ເທົ່າເຂົ້າສູ່ນິບພານນັ້ນດ້ວຍກໍຂ້າເທີ້ນ. ສາທຸ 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 ສາທຸ. ກາເຍນະ ວາຈາຍະ ວະ ເຈຕະສາ ວາ ທຳເມ ກຸກຳມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນຫາຕຸ ອະຈາຍະຕັງ ກາລັນຕະເລ ສັງວະລິຕຸງ ວະ ທຳເມ. ກາເຍນະ ວາຈາຍະ ວະ ເຈຕະສາ ວາ ສັງເຄ ກຸກຳມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄັນຫາຕຸ ອະຈາຍະຕັງ ກາລັນຕະເລ ສັງວະລິຕຸງ ວະ ສັງເຄ. ກ່ອນຊິຮັບພອນ ອາດຕະມາກໍຂໍອະນຸໂມທະນາໃນກອງກະລະກຸສົນ ເຊິ່ງມີເຈົ້າພາບເຈົ້າສັດທາ ຄືຄອບຄົວສະນານິກອນ ມີແມ່ອອກໝອນ ເປັນເຈົ້າສັດທາ ພ້ອມດ້ວຍຍາດຕິພີ່ນ້ອງຄອບຄົວຫຼວງລາດ ແລ້ວຈຶ່ງໄດ້ສົ່ງຂ່າວປ່າວເຕືອນໄປໃຫ້ພີ່ນ້ອງທາງໃກ້ທາງໄກເຂົ້າມາບຳເພັນບຸນກຸສົນ ແຜ່ເມດຕາຈິດ ອຸທິດສ່ວນບຸນສ່ວນກຸສົນທັງຫຼາຍເຫຼົ່ານີ້ ໄປໃຫ້ແກ່ຜູ້ມີພະຄຸນ ຄືທ່ານ ວຽງໄພບຸນ ສະນານິກອນ. ຂໍເຊີນດວງວິນຍານຂອງເພິ່ນຈົ່ງໄດ້ເຂົ້າມາໂມທະນາ ຮັບເອົາສ່ວນບຸນສ່ວນກຸສົນອັນປະເສີດ ແລະ ເອົາຕົນໄປເກີດທີ່ດີເຖິງສຸກ. ຖ້າຫາກວ່າເພິ່ນໄດ້ຕົກທຸກ ຂໍໃຫ້ພົ້ນຈາກທຸກ, ຖ້າມີສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ສະຫວັນຊັ້ນຟ້າ ຕະຫຼອດເຖິງພະນິບພານໃນອະນາຄົດຕະການເບື້ອງໜ້າພຸ້ນເທີ້ນ. ພ້ອມກັນນີ້ ອາດຕະມາກໍຂໍອຳນວຍອວຍພອນໃຫ້ຍາດໂຍມທັງຫຼາຍທີ່ມາບຳເພັນບຸນກຸສົນນີ້ ໃນວາລະທີ່ຈະໄດ້ພັກຮ້ອນນີ້ ກໍຂໍໃຫ້ຍາດໂຍມເດີນທາງຂຶ້ນເໜືອລົງໃຕ້ ກໍໃຫ້ຕະຫຼອດປອດໄພ ແລ້ວກໍໃຫ້ພຽບພ້ອມໄປດ້ວຍອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານ ຊັບສົມບູນ ພູນສຸກຕະຫຼອດການ ແລະ ນານເທີ້ນ. ສາທຸ. ຕໍ່ໄປພາກັນຮັບພອນເດີຍາດໂຍມເດີ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຈິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ຕິໂຍ ວິວັດຈັນຕຸ ສັບພະໂລໂກ ວິນັດສະຕຸ ມາ ເຕ ປະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍັນຈະໂຄ ທັກຂິນາ ທິນນາ ສັກກາຫິ ສຸປະຕິດຖິຕາ ທີຄະລັດຕາ ຫິຕາຍາສະ ທານະໂສ ອຸປະກັບປະຕິ ໂສ ຍາຕິທຳໂມ ຈາຍັງ ນິກາສິໂຕ ເປຕານະ ປູຊາ ຈະກະຕາ ອຸລາລາ ພະລັນຈະ ພິກຂູນະ ມະໂນປະທິນນັງ ຕຸມເມຫິ ປຸນຍັງ ປະສຸຕັງ ອະນາປະກັນຕິ. ສຸນຍະນາມະ ອິມິນາ ປຸນຍະ ກຳເມນະ ອຸປັດຊະຍາ ຄຸນຸດຕະລາ ອາຈາລິຍຸປະກາລາຈະ ມາຕາປິຕາຈະ ຍາຕະກາ ປິຍະມາມັງ ສຸລິໂຍ ຈັນທິມາລາຈະ ກຸນະວັນຕາ ນາລາພິຈະ ບະມະມາລາຈະ ອິນດາຈະ ຕຸໂລກະປາລາຈະ ເທວະຕາ ນະໂມມິຕາ ມະນຸດສາຈະ ມັດສະຕາ ເວລິກາປິຈະ ສັບເພສັດຕາ ສຸຂີໂຫນຕຸ ປຸນຍານິ ປະກະຕານິ ເມ ສຸຂັງ ຈະ ຕິວິທັງ ເທນຕຸ ຂິບປັງ ປະເພທະ ໂອມະຕັງ ອິມິນາ ປຸນຍະກຳເມນະ ອິມິນາ ອຸດຕິເສນະ ຈະ ຂິບປາຫັງ ສຸລະເພ ເຈວະ ທະນຸປະທານະເສທະນັງ ເຍ ສັນຕາເນ ຫິນາ ທຳມາ ຍາວະ ນິບພານະໂຕ ມະມະ ນະສັນຕຸ ສັບພະທາ ເອວະ ຍັດຖາ ສະໂຕ ພະເວ ພະເວ ໂຫສຸ ຈິຕັງ ສະຕິປັນຍາ ສະເລໂຄ ວິລິຍະເມນະ ມາລາ ລະພັນຕຸ ໂລກະສັງຄາຕຸງ ຈາ ວິລິເຍສຸ ເມ ພຸດທາທິປະວະໂລ ນາໂຖ ທຳໂມ ນາໂຖ ວະລຸດທຳໂມ ນາໂຖ ປັດເຈກະພຸດໂທ ຈະ ສັງໂຄ ນາໂຖ ຕະໂລ ມະມັງ ເຕສຸ ທຳມານຸພາເວນະ ມາໂລກະສັງ ລະພັນຕຸ ມາ ທຸກຂະປັດຕາ ຈະ ນິທຸກຂາ ພະຍາປັດຕາ ຈະ ນິພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພປິ ປານິໂນ ເອຕາວະຕາ ຈະ ອຳເມຫິ ສຳປະທັງ ປຸນຍັງ ສຳປະທັງ ສັບເພ ເທວາ ອະນຸໂມທັນຕຸ. ອິຕັງ ວະຣັງ ປະຕິຄັນຫາມິ ສາທຸ ສາທຸ ຂໍໃຫ້ພວກຂ້ານ້ອຍທັງຫຼາຍ ຈົ່ງໄດ້ຮັບພອນ ບັນດາພະສົງເຈົ້າ ເວົ້າແລ້ວທຸກປະການ ຂໍຜົນບຸນຜົນທານ ທີ່ພວກຂ້ານ້ອຍໄດ້ກະທຳມາດີແລ້ວ ໃນມື້ນີ້ ຈົ່ງໄປຮອດໄປເຖິງທຸກໆທ່ານ ທີ່ໄດ້ກ່າວນາມໄປແລ້ວ ເປັນຕົ້ນ ທ່ານ ວຽງໄພບຸນ ສະນານິກອນ ຂໍໃຫ້ພວກເພິ່ນຈົ່ງໄດ້ມາໂມທະນາຮັບເອົາສິ່ງເຫຼົ່ານີ້ດ້ວຍເຖີດ ສາທຸ ສາທຸ ສາທຸ.